ສະບາຍດີ FC ເນາະ ສະຫວັດດີໝົດທຸກຄົນເດີພີ່ນ້ອງ. ບ່າວບັ້ງເຫັນຜົວຂອງນ້ອງເຕີນເນາະ ສາວເຕີນເພິ່ນ ບ່າວບັ້ງກໍເລີຍຢາກມາຖາມມາໂອ້ມາລົມເພິ່ນນີ້ແຫຼະ ວ່າເສົາເຮືອນຜູ້ໃດອັນນີ້ເນາະ ໄມ້ຜູ້ໃດຄືມາໄວ້ນີ້ ອັນໄມ້ເພິ່ນເລີຍກໍເອົາມາໄວ້ຢູ່ນີ້ຫະ. ມີແຕ່ໄມ້ແດງເນາະ. ໂດຍ ສະບາຍດີ ສະບາຍດີ. ອັນນີ້ໄມ້ເພິ່ນເລີຍກໍອັນນີ້ຫະ? ຜົວລາວ ໄມ້ອັນນັ້ນ ລາວໄປເອົາມາແຕ່ບ້ານສະລິ. ໂອ້ ເພິ່ນກຽມຊິເຮັດເຮືອນເຈົ້ານີ້ບໍ່? ໂດຍ. ໂອ້ ເພິ່ນກຽມຊິເຮັດເຮືອນອັນຜົວນ້ອງເຕີນນີ້ ພໍ່ແມ່ພີ່ນ້ອງເອີຍ. ໂອ້ ມີອັນນີ້ໄມ້ຫຍັງອັນນີ້ ແມ່ນບໍ່ ໄມ້ແດງ? ບໍ່ແມ່ນໄມ້ແດງ. ແມ່ນເນາະ ເບິ່ງຄືໄມ້ມັນ ໄມ້ຮ້າງບໍ່? ໄມ້ຮ້າງບໍ່ ພໍ່ແມ່ພີ່ນ້ອງ. ຄັນໄດ້ແຕ່ເສົາໄມ້ແດງນີ້ມັນກໍຄັກຢູ່ ພໍ່ແມ່ພີ່ນ້ອງ. ອັນນີ້ນີ້ ເພິ່ນເລີຍເຂົາເອີ້ນວ່າ ມັນໃຫຍ່ພໍຢູ່ບໍ່ກັບເຮືອນ ກັບຊິເຮັດເຮືອນອັນນີ້ ຫຼືວ່າມັນນ້ອຍບໍ່ ຕາມເຈົ້າເບິ່ງນີ້? ມັນຢາກນ້ອຍແດ່ເນາະ. ຍັນກໍບໍ່ຮອດປີນີ້ ເນາະ. ໜ້າ 18 ກໍບໍ່ ຕັດອັນນີ້ມັນຂາດ ເນາະ ໜ້າ 18 ເຮົາເລິກເຕີບໄດ໋. ໄມ້ອັນນັ້ນນະ ໄມ້ເພິ່ນເອີ້ນໄມ້ຄາງບໍ່ ເຂົາເອີ້ນ. ຄັນເສົາລະດັບນີ້ນີ້ເນາະ. ໂດຍ. ໄດ້ແບບມັນ ພໍ່ແມ່ພີ່ນ້ອງ. ຄັນມັນນ້ອຍມັນບໍ່ໄດ້ແບບນີ້ ໂຕນີ້ແຮງເຕັກນ້ອຍອີ່ຫຼີເນາະ ພໍ່ແມ່ພີ່ນ້ອງ. ຊ່າງລາວມາແລ້ວ ຊ່າງພໍ່ດາວວ່າ. ໂອ້ ປານອັນນີ້ລາວມາວ່າ ໂອ້ຍ ເສົານີ້ ເສົາບໍ່ໄດ້ແມ່ນບໍ່? ບໍ່ໄດ້ ສ່ຳນີ້ໄດ້ແລ້ວ. ໂອ້ ສ່ຳໂຕນີ້ກັບໂຕນັ້ນນະໄດ້ ພໍ່ແມ່ພີ່ນ້ອງ. ບ່າວບັ້ງກໍເລີຍມາເຫັນເພິ່ນ ກໍເລີຍມາສອບຖາມ. ໂອ້ ໄມ້ເຂົາເອົາມາສົ່ງແລ້ວ. ໂດຍ. ໄມ້ມາແຕ່ທາງເລີນພຸ້ນບໍ່? ຕາແລ້ວບໍ່? ໂດຍ. ໂອ້ ຜູ້ໃຫຍ່ໃຈບຸນ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈດີທາງເພິ່ນເລີຍເນາະ ເປັນສະພານບຸນນີ້. ບ່າວລາວບໍ່? ໂດຍ. ໂອ້ ບ່າວລາວ ພໍ່ແມ່ພີ່ນ້ອງ ດີໃຈນຳອ້າຍເພິ່ນເນາະ ທີ່ເປັນສະພານບຸນໃຫ້ FC ເນາະ ແລ້ວກະຊ່ວຍເຫຼືອຄອບຄົວຂອງອັນນ່າ ສາວເຕີນເຂົາ ບ່າວເພິ່ນເລີຍກໍ ຮະ? ມິກ ບ່າວມິກ ພໍ່ແມ່ພີ່ນ້ອງ. ບ່າວບັ້ງກໍລືມໄດ໋ ບ່າວມິກເນາະ. ເພິ່ນຊິໄດ້ເຮືອນໄດ້ ພໍ່ແມ່ພີ່ນ້ອງເອີຍ ມາອັບເດດໃຫ້ເບິ່ງເດີບາດນີ້. ລໍຊົມລໍຕິດຕາມເບິ່ງ. ເພິ່ນຮູ້ຈັກແລ້ວບໍ່ວ່າອັນແບບເຮືອນນີ້ຊິເປັນແບບໃດ? ຍັງບໍ່ທັນຮູ້ສ່ຳໃດ ພໍ່ແມ່ພີ່ນ້ອງ. ເພາະວ່າເພິ່ນຍັງບໍ່ທັນໄດ້ບອກເນາະ. ອ້າຍເພິ່ນກໍໜ້າຈະຕິດວຽກ ພໍ່ແມ່ພີ່ນ້ອງ. ໂດຍ. ບໍ່ເຫັນເພິ່ນມາຫຼາຍມື້ແລ້ວໄດ໋ ແຕ່ເກົ່າກໍເຫັນເພິ່ນມາຢູ່. ໄມ້ນີ້ແຫຼະ ເພິ່ນມາສົ່ງຫຼາຍມື້ແລ້ວບໍ່ ໄມ້ເສົານີ້? ຫຼາຍມື້. ໂອ້ ມາສົ່ງຫຼາຍມື້ແລ້ວ ພໍ່ແມ່ພີ່ນ້ອງ. ເອົ້າ ກະອາໄສ FC ນີ້ແຫຼະເນາະ ເປັນແຮງກຳລັງໃຈໃຫ້ ຮັບຊົມເບິ່ງ ພໍ່ແມ່ພີ່ນ້ອງ ຢ່າຂ້າມໂຄສະນາເນາະ. ອັນນີ້ກໍຄືໄມ້ແດງນີ້ໄດ້ຢູ່ສີ່ຕົ້ນ ພໍ່ແມ່ພີ່ນ້ອງ ແຕ່ວ່າໄດ້ແຕ່ໄມ້ນ້ອຍໆເນາະ. ອັນນີ້ຄືບ່າວບັ້ງເບິ່ງຈາກຕົວຈິງເດີ ພໍ່ແມ່ພີ່ນ້ອງ. ຈັ່ງໃດເພິ່ນວ່າ ໂອ້ຍ ບໍ່ໄດ້ອອກເງິນກໍຊິມາຕິ ເພິ່ນວ່າເນາະ. ອັນນີ້ເວົ້າສູ່ຟັງເນາະ ອັນນີ້ເຮົາໄດ້ເຫັນອັນນີ້ແຫຼະນີ້. ແຕ່ວ່າ FC ວ່າ ບໍ່ມາຖ່າຍໃຫ້ເບິ່ງວ່າຊັ້ນເນາະ ກໍເຂົ້າມາຫາທາງຄອບຄົວບ່າວມິກເພິ່ນນີ້ແຫຼະເນາະ ກໍເລີຍໄດ້ເຫັນ ແລ້ວກໍເລີຍຖ່າຍໃຫ້ເບິ່ງ ພໍ່ແມ່ພີ່ນ້ອງເນາະ. ເພິ່ນກຳລັງຊິໄດ້ກະກຽມສ້າງບ້ານເນາະ. ໄມ້ອັນ ເສັ້ນໄມ້ອັນນີ້ນີ້ພໍແລ້ວບໍ່? ໂອ້ ມີແຕ່ຜູ້ຫຼັກຜູ້ໃຫຍ່ເພິ່ນບອກວ່າເອົາມາເທົ່ານັ້ນເທົ່ານີ້ຊື່ເນາະ. ໂດຍ. ແຕ່ບ່າວມິກກະຍັງບໍ່ທັນໄດ້ຮູ້ຈັກ ພໍ່ແມ່ພີ່ນ້ອງ ວ່າຫຼາຍປານໃດ ຈັກເສັ້ນຈັກເສັ້ນຈັ່ງຊິພໍເນາະ. ໂດຍ. ທາງນາຍຊ່າງເພິ່ນພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ ເພິ່ນກະຕຽມສ້າງບ້ານນັ້ນແຫຼະ ພໍ່ແມ່ພີ່ນ້ອງ. ບ້ານຫຼັງໃຫຍ່ສົມຄວນເດ້ ເບິ່ງນີ້ກໍໄດ້ ເບິ່ງຈາກເສົາເນາະ ເບິ່ງຈາກເສົາ ເສົາໂຕທີ່ມັນໄດ້ແບບນີ້ກໍຄັກ ພໍ່ແມ່ພີ່ນ້ອງ ໃຫຍ່ເນາະ ໃຫຍ່. ຄັນເຮັດບ້ານ ເຮັດບ້ານນີ້ ປຸກບ້ານນີ້ ຊິປຸກຢູ່ບ່ອນໃດອັນນີ້? ໂອ້ ບ່ອນກະຕ໊ອບເຈົ້າຢູ່ແຕ່ເກົ່ານະບໍ່? ໂອ້ ເພິ່ນຈະເຮັດບ່ອນນັ້ນ ພໍ່ແມ່ພີ່ນ້ອງ. ບັດຕົ້ນມະຂາມນີ້ບໍ່ໄດ້ຕັດຕິເນາະ? ຕັດແລ້ວ. ຊິຕັດອອກອີກບໍ່ນີ້? ອ້ ຕັດໃຫ້ມັນຕ່ຳລົງອີກເນາະ. ຕົ້ນມະຂາມນີ້ເປັນຂອງໄທເຈົ້າເລີຍ? ໂດຍ. ໂອ້ ເປັນຂອງມູນມັງເພິ່ນເລີຍ ພໍ່ແມ່ພີ່ນ້ອງ. ບັດດິນດອນນີ້ເດ້ ສະຮອດເຊື້ອນີ້? ອັນນີ້ຫຼັກ. ໂອ້ ຫຼັກຕົວນັ້ນ ຊື້ໄປພີ້ເລີຍ ຊື້ລົງລຸ່ມເລີຍ. ຄາຫົວບໍ່? ໂດຍ ຄາຫົວຕົວນັ້ນ. ໂອ້ ຄາຫົວຕົວນັ້ນ ພໍ່ແມ່ພີ່ນ້ອງ. ຂ້າງນີ້ເປັນຫ້ອງເອື້ອຍພອນ. ມັນເອື້ອຍພອນປູກບັດ ປູກອັນນັ້ນແມ່ນ. ວ່າແລ້ວນີ້ດິນຕອນຕອນຫຍ້ານີ້ກະແບ່ງກັນຢູ່ຜູ້ລະເລັກຜູ້ລະນ້ອຍໄປເນາະ. ໂດຍ. ຜູ້ມີມີກໍມີມີອີ່ຫຼີລໍເດ້ ພໍ່ແມ່ພີ່ນ້ອງເອີຍ. ຂອງເຂົາເດ້. ໂອ້ ໄປນີ້ກໍຂອງຄົນອື່ນອີກ. ໂດຍ. ປະມານນີ້ເດ້ ພໍ່ແມ່ພີ່ນ້ອງ. ເພິ່ນກະ ຂອງຄົນອື່ນພໍໄດ້. ໂອ້ ໂອ້ ເພິ່ນໄດ້ແບ່ງປັນກັນດິນນີ້ຜູ້ລະໜ້ອຍຜູ້ລະໜ້ອຍໄປເນາະ ວ່າແລ້ວກໍໄດ້. ເອົາ ລໍຕິດຕາມຮັບຊົມເບິ່ງອີກ ພໍ່ແມ່ພີ່ນ້ອງເອີຍ ເພິ່ນຈະສ້າງບ້ານເປັນຊົງແບບໃດເນາະ ກໍລໍຕິດຕາມ ລໍຊົມເບິ່ງເນາະ ຄວາມຄືບໜ້າ ຄວາມຄືບໜ້າຂອງຄອບຄົວບ່າວມິກ ພໍ່ແມ່ພີ່ນ້ອງເນາະ. ມື້ໜ້າມື້ໃນ ເພິ່ນເຮັດຮົ້ວເຮັດແຄເຮັດສວນອີ່ຫຍັງແລ້ວ ກໍຈຶ່ງເອົາເຄື່ອງປູກຂອງຝັງມາໃຫ້ເພິ່ນປູກເນາະ. ແລະ ບ່າວບ້າງກໍບໍ່ໄດ້ມີເງິນຄຳອີ່ຫຍັງຊ່ອຍເພິ່ນດອກ ພໍ່ແມ່ພີ່ນ້ອງເອີຍເນາະ ກໍໄດ້ແຕ່ມາຖ່າຍໃຫ້ເບິ່ງ. ຖ້າເປັນເຄື່ອງປູກ ຫົວສິງໄຄ ຫົວຂ່ານີ້ ພໍໄດ້ຢູ່ ບ່າວມິກເອີຍ. ໂດຍ. ພໍຊິເອົາມາໃຫ້ປູກໄວ້ ພໍໄດ້ໃສ່ປົ່ນໃສ່ແຈ່ວຢູ່. ແຕ່ວ່າເງິນຄຳກໍບໍ່ໄດ້ມີຄືກັນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ກໍໄດ້ແຕ່ມາຖ່າຍວິດີໂອໃຫ້ເບິ່ງຊື່ໆເນາະ. ບັດນາເດ້ສະ ນານີ້ຫຼາຍຢູ່ບໍ່? ບໍ່ໄດ້ຫຼາຍ. ເອົາ ເຮັດແຕ່ລະປີນີ້ໄດ້ຈັກສອບແຕ່ລະປີ? ໂອ້ ປີນີ້ແຮງບໍ່ງາມ ໄດ້ເຂົ້າ 30 ປາຍສອບ. ໂອ້ 30 ປາຍສອບ ພໍ່ແມ່ພີ່ນ້ອງ 30 ປາຍສອບ ກໍຄັນຫຼາຍຄົນກໍມີກຸ້ມຄືກັນແດ່ເນາະ ປີໜຶ່ງ. ນີ້ກໍຍັງເຫຼືອ ອະໄລ ເຂົ້າຍັງເຫຼືອ ເຂົ້າຍັງເຫຼືອສອງສອບ. ເຂົ້າຍັງເຫຼືອຫ້າສອບລະ. ໂອ້ ປັນກັນເຮັດແລ້ວກະ. ເພາະວ່າອັນບ່າວມິກນີ້ກໍມີຄອບຄົວມີເມແລ້ວນະ ພໍ່ແມ່ພີ່ນ້ອງເນາະ ເພິ່ນກໍຕ້ອງແຍກກັນອີກເນາະ. ໂດຍ. ຄັນແບບລົງຄອບຄົວຕ່າງກະເຮັດນຳກັນຢູ່ ແຕ່ວ່າໄດ້ແຍກກັນ ພໍ່ແມ່ພີ່ນ້ອງເນາະ ພໍ່ແມ່ເພິ່ນແບ່ງໃຫ້ຫັ້ນແຫຼະເນາະ. ເອົາກັນກັບເມນີ້ໄດ້ຈັກປີແລ້ວ? ຮອດບໍ່? ເມຂ້ອຍ ແມ່ນ. 2 ປີ. 2 ປີໄດ້ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນສ້າງຄອບສ້າງຄົວນີ້ໄດ້ 2 ປີແລ້ວເນາະ. ນີ້ໆ ທາງບ່າວລາວມາເຫັນນີ້ກະຈັກຊິວ່າແນວໃດແລ້ວເນາະ ໄມ້ກໍໄດ້ ທາງເພິ່ນຍັງບໍ່ທັນໄດ້ມາເຫັນໄດ໋ ພໍ່ແມ່ພີ່ນ້ອງເອີຍ ອ້າຍເພິ່ນຍັງບໍ່ທັນໄດ້ຂຶ້ນມາ ມີແຕ່ເຂົາມາສົ່ງຊື່ໄມ້ກໍໄດ້ ກັບນາຍຊ່າງຫັ້ນແຫຼະ ເປັນຄົນມາເບິ່ງໃຫ້ເພິ່ນ ທັງໄມ້ເຊັນ ໄມ້ແປ້ນ ໄມ້ເສັ້ນ ໄມ້ ຫຼາຍຢ່າງແຫຼະ ກອງຢູ່ທາງພຸ້ນ FC ເອີຍ. ມື້ນີ້ຈະວ່າລົມແຮງເລີຍກໍດອເນາະ. ເພິ່ນວ່າອັນນີ້ມັນກໍບໍ່ຢາກໄດ້ແບບແລ້ວ ມັນໂກນເນາະ ນີ້ເຫັນບໍ່ ມັນໂກນ ໂກນທາງໃນມັນພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ບາງອັນກໍນ້ອຍ ບາງອັນກໍໂກນເນາະ ນີ້ ແຕ່ວ່າໂຕນີ້ຫັ້ນຕັນຄັກຢູ່ ໂຕນີ້ເນາະ ຕັນຢູ່ນີ້ ເພິ່ນເຍີດໍ້ຢູ່ປາຍພຸ້ນ ພໍ່ແມ່ພີ່ນ້ອງ. ທາງນີ້ນະຕັນຢູ່ ໄມ້ໃຫຍ່ໄດ້ແບບດີຢູ່. ນີ້ມັນກໍມີບ່ອນດອກບ່ອນນີ້ແຫຼະທຸກຄົນ ນີ້ເຫັນບໍ່? ເຈົ້າວ່າມັນຊິກຸ້ມຢູ່ບໍ່ ຈັກ 4-5 ປີ ແຕ່ເສົານ້ອຍແບບນີ້ຫະ? ຢ້ານບໍ່ກຸ້ມ ຢ້ານບໍ່ຮອດ. ເພິ່ນວ່າຢ້ານມັນມີຮອດເດ້ ເພິ່ນວ່າ ມັນນ້ອຍອີ່ຫຼີເນາະ. ຄັນເຮັດນີ້ກໍແມ່ນຊິຕົກຢູ່ພີ້ນີ້ຈ້ະ ນີ້ນະ ເພິ່ນຊິໄດ້ຕັດນີ້ ແຕ່ວ່າໂຕປາຍນີ້ເພິ່ນກໍໜ້າຈະບໍ່ໄດ້ເອົາດອກ FC ທຸກຄົນ. ອັນນີ້ນີ້ໄດ້ຈັກແມັດນີ້ ຮອດບໍ່ 6 ແມັດ 5 ແມັດ? ໄມ້ກໍໂຕງາມ ໂຕມີງາມ ພໍ່ແມ່ພີ່ນ້ອງເອີຍ. ຄັນຊິໄມ້ເປັນແບບໂລດ ກໍຢ້ານລາຄາສູງຂຶ້ນກວ່ານີ້ກໍມີຈັກແຫຼະ. ອັນນີ້ນີ້ 150,000 ໝົດບໍ່ ແຕ່ລະຕົ້ນ? ປາດໂທ້ ພໍ່ແມ່ພີ່ນ້ອງ. ເອົາໃຫ້ເງິນຫົວເສົາແດງ. ໂອ້ ໂອ້ ເພິ່ນຈ້າງເງິນຜູ້ນັ້ນໄປຕັດໃຫ້. ໂດຍ. ແຕ່ວ່າບ່າວມິກເພິ່ນບໍ່ໄດ້ມີໄມ້ເປັນຂອງຕົວເອງດອກ ພໍ່ແມ່ພີ່ນ້ອງ. ທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ເພິ່ນເນາະ ໄມ້ແບບເພິ່ນ. ກະມາເຫັນເພິ່ນແລ້ວກະເລີຍຖ່າຍໃຫ້ເບິ່ງເລີຍ ພໍ່ແມ່ພີ່ນ້ອງ. ເບິ່ງ ດຽວເຮົາໄປຍ່າງໄປເບິ່ງໄມ້ເຊັນກ່ອນເນາະ ໄປເບິ່ງໄມ້ເຊັນເພິ່ນກ່ອນບາດນີ້. ໄມ້ເຊັນເພິ່ນນີ້ກະຫຼາຍເຕີບໃດ໋ ພໍ່ແມ່ພີ່ນ້ອງເອີຍເນາະ ຫຼາຍເດ້ນີ້. ນີ້ໄມ້ ອັນໂຕນີ້ຈະເປັນແປ້ນຜາກັບແປ້ນປູບໍ່? ໂອ້ ແປ້ນຜານຳແປ້ນປູນຳ ພໍ່ແມ່ພີ່ນ້ອງ. ເຂົາເຮັດສອງແຜ່ນເນາະ ແຕ່ວ່າເຂົາຍັງບໍ່ທັນໄດ້ຕັດ. ເຫັນບໍ່ ໄມ້ເຊັນ ໄມ້ໂຕນີ້ນຳເນາະ ໄມ້ມາຈາກໂຮງເລື່ອຍເນາະ ມັນກະເປັນແບບງາມເລີຍເດ້ ພໍ່ແມ່ພີ່ນ້ອງ ແບບຈົບງາມເລີຍ ມາຈາກໂຮງເລື່ອຍ. ອັນນີ້ຄືເພິ່ນກົບແລ້ວຮຽບຮ້ອຍນີ້. ໂອ້ ເພິ່ນກົບແລ້ວເພິ່ນມາສົ່ງແລ້ວເດ້ ພໍ່ແມ່ພີ່ນ້ອງ ກົບ ມີແຕ່ເຮັດປະກອບຢ່າງດຽວ ພໍ່ແມ່ພີ່ນ້ອງ. ຊ່າງກະຖ້າພໍ່ໃຫຍ່ກ່ອນ. ໂອ້ ແມ່ນແລ້ວ ເພິ່ນກະຖ້າຮັບຄຳສັ່ງອີກເນາະ ວ່າເຮັດແບບນັ້ນແບບນີ້ເດ້ ກະຈັ່ງໄດ້ເຮັດໄດ້ເດ້ ພໍ່ແມ່ພີ່ນ້ອງ. ກະຊັ້ນກະເຮັດບໍ່ໄດ້ເນາະ ຄັນເພິ່ນນັ້ນບໍ່ສັ່ງມາ. ແມ່ນແລ້ວ ໂຕນີ້ກະໄດ້ ເທື່ອໜ້າເທື່ອໃນ ຄັນເພິ່ນປຸກເຮືອນປຸກຊານແລ້ວ ກະບ່າວມິກເພິ່ນເຮັດຮົ້ວເຮັດສວນ ແລ້ວຈັ່ງເອົາເຄື່ອງປູກຂອງຝັງມາໃຫ້ເພິ່ນອີກ ພໍ່ແມ່ພີ່ນ້ອງເນາະ ໃຫ້ເພິ່ນໄດ້ປູກໄດ້ຝັງ ເພື່ອຈະໄດ້ໃຫ້ລູກເພິ່ນນັ້ນແຫຼະກິນເນາະ. ຕຽມລູກຊິໄດ້ຄອດລູກກະແມ່ນບໍ່ເຫິງນີ້ກະບໍ່ຈັກແລ້ວນີ້ເນາະ. 7 ເດືອນແລ້ວເດ້ ພໍ່ແມ່ພີ່ນ້ອງ ບາງທີກະ 9 ເດືອນ ບາງທີກະ 8 ເດືອນປາຍກະອອກແລ້ວຄົນເນາະ ອີງຕາມໄວຊ້າເດ້ ພໍ່ແມ່ພີ່ນ້ອງ. ເພິ່ນກະຊິຕຽມປູກຜັກປູກຫຍ້າບຳລຸງເມຍເພິ່ນແຫຼະເນາະ. ຄອດລູກກະເສຍນ້ຳເສຍເລືອດເດ້ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ແຕ່ປະມານນີ້ເນາະ ພໍ່ແມ່ພີ່ນ້ອງ ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມເບິ່ງ. ວິດີໂອໜ້າບ່າວບາງຊິມາຖ່າຍວິຖີຊີວິດ ຖ່າຍບັນຍາກາດເນາະ ເຮືອນເພິ່ນ ມາອັບເດດການສ້າງສາເຮືອນຊານບ້ານຊ່ອງເພິ່ນອີກ ໃນວິດີໂອຕໍ່ໄປເດີ ພໍ່ແມ່ພີ່ນ້ອງ. ເສົາເພິ່ນຢູ່ບ່ອນນັ້ນນີ້ເນາະ ໄມ້ແປ້ນຢູ່ບ່ອນນີ້. ຮັກສາດີໆເດີ ໄມ້ ຈະໄດ້ພັນນອນຫຼັບ ແບບວ່າໝູ່ມາລອຍເອົາລະໝົດແຫຼະເນາະ ລອຍເອົາເທື່ອລະເສັ້ນ ເທື່ອລະເສັ້ນນີ້ມີພໍໄດ້ໄມ້ ໄດ້ຮັກສາໄມ້ແລ້ວບາດນີ້ເນາະ. ເອົາ ກໍແມ່ນແຫຼະ ຄັນເຮົານອນຫຼັບ ຫ້ວຍ ໝູ່ມາລອຍເອົາບໍ່ໄດ້ເດ້. ວ່າເຮົາໄມ່ໄດ້ມີກ້ອງວົງຈອນນຳບ້ານເຮົາເນາະ ກ້ອງວົງຈອນກໍນຳບໍ່ທັນດອກ. ມັນ ນີ້ຄືຢູ່ໃນເມືອງເດ້ ພໍ່ແມ່ພີ່ນ້ອງເອີຍ. ສ່ຳນີ້ເດີ FC ທຸກຄົນທຸກທ່ານ. ເອົາ ຂອບໃຈບ່າວມິກໂດຍເນາະ. ໄປ ພໍ່ແມ່ພີ່ນ້ອງເອີຍ ແລ້ວເຮົາຈຶ່ງມາຖ່າຍທອດວິຖີຊີວິດຂອງເພິ່ນອີກໃນວິດີໂອຕໍ່ໄປ ພີ່ນ້ອງ.